ະບາຍດີທຸກຄົນ, ມື້ນີ້ຈັນອະສອນຊິມາແນະນຳວິທີການສ້າງຕາລາງແບບໂອໂຕ້ ແລ້ວກະການລົບແບບໂອໂຕ້ເນາະ ຢູ່ໃນຕາລາງຂອງ Excel ທຸກຄົນ. ຄືຕົວຢ່າງ ເຮົາໃສ່ແຕ່ຕາລາງເນາະ ຄືເຮົາພິມໄປມັນຈະສ້າງຕາລາງໃຫ້ເຮົາຈັ່ງຊີ້ນະ. ເຮົາເພີ່ມຕົວເລກໄປ ຫຼືວ່າເຮົາພິມຂໍ້ມູນເຂົ້າໄປ ມັນຈະເພີ່ມຕາລາງໂອໂຕ້ໃຫ້ເຮົາແບບນີ້ເນາະ. ເຫັນບໍ່ທຸກຄົນ? ເຮົາບໍ່ຈຳເປັນຕ້ອງສ້າງຕາລາງ ກໍຖືວ່າສຸດຍອດເລີຍເນາະ. Excel ມັນສາມາດປະມວນໃຫ້ເຮົາແບບໂອໂຕ້ເລີຍທຸກຄົນເນາະ. ເຮົາຢາກລົບເດ້ ສົມມຸດວ່າເຮົາລົບ ເຮົາກໍລົບຂໍ້ມູນສ່ວນໃດມັນກໍຫາຍໄປເນາະ. ເຮົາລົບໄປມັນກໍຫາຍ. ວ້າວ ບໍ່ທຳມະດາທຸກຄົນ. ສະແດງມັນລົບແບບໂອໂຕ້ເນາະ. ໄປເບິ່ງນຳກັນ. ຢາກເກັ່ງຄອມພິວເຕີຕ້ອງລົງມືຮຽນ. ຜູ້ໃດທີ່ສົນໃຈຢາກຮຽນຢູ່ໃນຄອร์ສຂອງຄອມພິວເຕີພື້ນຖານລະດັບກາງ ກໍສະໝັກໄດ້ເນາະ ໃນ 520-818-27 ຕິດຕໍ່ມາໄດ້. ພ້ອມສອນ ພ້ອມຈັບມື ເລີ່ມຈາກ 0 ຫາ 100 ເນາະ. ໂອເຄ ຂໍຝາກຊ່ອງ YouTube ຫຼື Facebook ເພຈຕ່າງໆ ຂໍກົດຕິດຕາມ ກົດໄລ ກົດແຊ ໃຫ້ກຳລັງໃຈກັນ. ໂອເຄ ຂອບໃຈ. ໂອເຄ ວິທີການສ້າງເຮົາຈະພາເຮັດເນາະ. ຂັ້ນຕອນທຳອິດແມ່ນໃຫ້ທຸກຄົນເຂົ້າໄປເນາະ ກໍຄື select ໃນສ່ວນທີ່ເຮົາຕ້ອງການ. ຫຼັງຈາກທີ່ເຮົາສ້າງຂໍ້ມູນໄວ້ ທຸກຄົນຕ້ອງໄດ້ສ້າງຕົວຂໍ້ມູນໄວ້. ເວົ້າງ່າຍຄືເຮົາຕ້ອງສ້າງໄວ້ຈັກໜຶ່ງແຖວກໍໄດ້ ຫຼື ສອງແຖວກໍໄດ້. ຫຼັງຈາກນັ້ນເຮົາມາ select ໃນສິ່ງທີ່ເຮົາຕ້ອງການຢາກປ້ອນຂໍ້ມູນ ຫຼື ຢາກພິມຂໍ້ມູນ. ຫຼັງຈາກນັ້ນແມ່ນໃຫ້ເຂົ້າໄປ ຫຼັງຈາກ select ແລ້ວເນາະ ໂອເຄ ປະມານນີ້ເນາະ ເຮົາຕ້ອງການ ແລ້ວເຮົາເຂົ້າໄປຄຳວ່າ conditional formatting ເນາະ ແລ້ວໃຫ້ເລືອກຄຳວ່າ new rule ເນາະ new rule ຫຼືວ່າ ruler ນັ້ນເອງ ປຶບ ແລະ ໃຫ້ທຸກຄົນເລື່ອນເຂົ້າມາເນາະ ໃຫ້ທຸກຄົນເລື່ອນເຂົ້າມາ ມັນຊິມີຕົວສຸດທ້າຍນີ້ ຄຳວ່າ use a formula ເນາະ to determine which cell to the format ເນາະ ເລືອກຕົວນີ້ປຶບ ໃຫ້ທຸກຄົນພິມໃສ່ເນາະ ທຸກຄົນພິມຄຳວ່າ my time ເຂົ້າໄປປຶບເນາະ ແລ້ວໃຫ້ທຸກຄົນໄປກົດຫ້ອງໃດຫ້ອງໜຶ່ງ ກໍຄືຫ້ອງທຳອິດຫັ້ນເນາະ ບາດໜຶ່ງ ແລ້ວໃຫ້ທຸກຄົນໄປກົດ F4 ສອງເທື່ອ ຢູ່ໃນຄີບອດ F4 ໜຶ່ງ ສອງ ສອງເທື່ອ. ຫຼັງຈາກນັ້ນໃຫ້ທຸກຄົນໃສ່ເຄື່ອງໝາຍນ້ອຍ ເຄື່ອງໝາຍໃຫຍ່ ແລ້ວໃຫ້ທຸກຄົນໃສ່ໃນວົງເຄາະ ວົງ ເອີ້ນວ່າຫຍັງ ວົງຢືມເນາະ ວົງຢືມສອງເທື່ອເນາະ. ໃສ່ເຄື່ອງໝາຍນ້ອຍ ເຄື່ອງໝາຍໃຫຍ່ ແລ້ວວົງຢືມສອງເທື່ອ ວົງຢືມ ເວົ້າງ່າຍຄືວົງຢືມເປີດປິດຫັ້ນນະ. ໂອເຄ ຫຼັງຈາກນັ້ນກົດ format ເນາະ ປຶບ ແລ້ວໃຫ້ທຸກຄົນເຂົ້າໄປ border ອີກນີ້ ບາງຄົນຄັນຜູ້ໃດບໍ່ມີເຂົ້າໄປ border ນີ້ ແລ້ວໃຫ້ກົດ outline ເນາະ ແລ້ວກົດໂອເຄໄປ ກົດໂອເຄໄປ. ສ່ຳນີ້ເຮົາກໍສາມາດສ້າງໄດ້ແລ້ວທຸກຄົນ. ລອງສ້າງເບິ່ງທຸກຄົນ ເຫັນບໍ່? ໂອເຄ ວ້າວ ບໍ່ທຳມະດາ. ເຮົາສາມາດໃສ່ແບບໂອໂຕ້ເນາະ ເຮົາຢາກລົບເຮົາກໍລົບໄດ້ນະທຸກຄົນ ມັນຈະລົບເອງເນາະ ມີແຕ່ລົບບ່ອນໃດບ່ອນໜຶ່ງມັນກໍລົບໄປເອງເນາະ. ໂອເຄ ຄັນວ່າຜູ້ໃດຖືກໃຈກໍກົດໄລ ກົດແຊ ກົດຕິດຕາມໄດ້. ຂໍຂອບໃຈ.